ເປັນບຸນກະຖິນຂອງພີ່ນ້ອງປະຊາຊົນ ທີ່ວ່າທ່ານປະທານເພິ່ນເນາະ. ສະບາຍດີພີ່ນ້ອງຊາວພຸດທຸກໆທ່ານ, ມື້ນີ້ເປັນມື້ທອດກະຖິນປະຈຳປີຢູ່ທີ່ວັດທຳມາພິລົມ ເມືອງໂຊຊີດອກວາ. ຂ້າພະເຈົ້າເອງໃນຖານະເປັນປະທານຍຸວະພຸດທິກາສະມາຄົມວັດທຳມາພິລົມ ຊຶ່ງໄດ້ຮັບຄວາມມອບໝາຍຈາກພີ່ນ້ອງມາແຕ່ປີ 1998 ເປັນເວລາ 17 ປີແລ້ວ ເພື່ອມາເບິ່ງແຍງວັດວາສາສະໜາ. ສຳລັບວັດທຳມາພິລົມນີ້ ຄັນຊິມາເວົ້າກັນງ່າຍໆ ແລ້ວກໍເປັນສົມບັດຂອງທາງພຸດທະສາສະໜາຂອງພີ່ນ້ອງຊາວພຸດ ພີ່ນ້ອງ ໂດຍສະເພາະກໍພີ່ນ້ອງຊາວລາວເຮົາທຸກຜູ້ທຸກຄົນ ໄດ້ມີໃຈເຜື່ອແຜ່ມາເບິ່ງມາແຍງຊ່ອຍກັນ. ວັດທຳມາພິລົມ ແຕ່ກ່ອນໃນເວລາພວກຂ້າພະເຈົ້າເຂົ້າມາທຳອິດແຕ່ປີ 1998 ນັ້ນ ກະສະພາບຂອງວັດກະເກົ່າແກ່ຊຸດໂຊມຫັ້ນແຫຼ້ວ. ພວກຂ້າພະເຈົ້າກໍໄດ້ທຳທຸກວິທີທາງຊັກຊວນພີ່ໆນ້ອງໆຊາວພຸດຂອງເຮົາທຸກຄົນເຂົ້າມາເບິ່ງແຍງບົວລະບັດຊ່ອຍກັນ, ກະໄດ້ຮັບຄວາມອຸ້ມຊູຈາກທຸກໆທ່ານ, ໄດ້ພາກັນມາສ້ອມແປງວັດນີ້ກະຈົນຈົບຈົນງາມຂຶ້ນກວ່າເກົ່າ, ໂດຍສະເພາະຢ່າງຍິ່ງກະບ່ອນສຳຄັນກະຄືວ່າຢູ່ສູ່ໂຊນຂອງວັດ ແຕ່ກີ້ຫັ້ນໃຊ້ການບໍ່ໄດ້ ແຕ່ວ່າບໍ່ໄດ້ໃຊ້ຜົນປະໂຫຍດຫຍັງ. ໃນເວລານີ້ພວກຂ້າພະເຈົ້າກໍໄດ້ທຳການສ້ອມແປງແລ້ວ ຢູ່ສູ່ໂຊນ ຈົນສາມາດໃຊ້ເປັນບ່ອນທຳບຸນ ຫຼືວ່າທຳກິດຈະກຳຕ່າງໆໄດ້ດີຂຶ້ນກວ່າເກົ່າ. ສະນັ້ນ ວັດທຳມາພິລົມນີ້ ຂ້າພະເຈົ້າກໍຖືວ່າເປັນສຳຄັນບ່ອນໜຶ່ງ ຢູ່ໃນເຂດເມືອງປາຣີ ຄັນເວົ້າງ່າຍໆ ເພາະວ່າພີ່ນ້ອງເຮົາ ໂດຍສະເພາະຊາວລາວເຮົາ ກໍຢູ່ອ້ອມແອ້ມປາຣີນີ້ກໍຫຼາຍ ແລ້ວກໍຫຼາຍຄູ່ຫຼາຍຄົນກໍໄດ້ມາເຮັດບຸນເຮັດທານຢູ່ນີ້ເປັນປະຈຳຫຼວງຫຼາຍ. ສະນັ້ນແລ້ວກໍ ແຕ່ວ່າວັດນີ້ເຮົານີ້ຈະຢູ່ໄດ້ຕໍ່ໄປຫັ້ນ ບໍ່ວ່າວັດທຳມາພິລົມ ວັດໃດກໍແລ້ວແຕ່ ພຸດທະສາສະໜາຈະຈະເລີນຮຸ່ງເຮືອງຢູ່ໄດ້ ກໍແມ່ນດ້ວຍຄວາມຈະຕຸປັດໄຈ ຫຼືວ່າຄວາມເຫຼື້ອມໃສຂອງພີ່ຂອງນ້ອງຊາວພຸດນັ້ນແຫຼະ ໄດ້ມາເບິ່ງມາແຍງຊ່ອຍກັນ. ສະນັ້ນແຫຼະ ກະຈຸດສຳຄັນ ຂ້າພະເຈົ້າກະຢາກຂໍຮຽກຮ້ອງເອົາພີ່ໆນ້ອງໆ ເຖິງວ່າບໍ່ເຄີຍເຂົ້າມາວັດທຳມາພິລົມ ຢາກໃຫ້ມາເບິ່ງມາແຍງຕໍ່ໄປ ເພື່ອຮັກສາວັດແຫ່ງນີ້ໄວ້ເປັນສົມບັດຂອງພຸດທະສາສະໜາ ຂອງພີ່ນ້ອງ ຂອງລູກຂອງຫຼານເຮົາຕໍ່ໄປ. ແລ້ວກະຂ້າພະເຈົ້າກໍຢາກຖືໂອກາດນີ້ຂໍຂອບອົກຂອບໃຈນຳພີ່ນຳນ້ອງຊາວພຸດ ທີ່ວ່າເຄີຍເຂົ້າມາອຸດໜູນອຸ້ມຊູວັດອີກເທື່ອໜຶ່ງ. ວັດນີ້ຢູ່ມາຮອດຄູ່ມື້ນີ້ຈະເລີນຮຸ່ງເຮືອງ ກໍຍ້ອນພີ່ຍ້ອນນ້ອງທຸກຄົນ. ສະນັ້ນນີ້ຈັ່ງວ່າເປັນໂອກາດດີນີ້ ກະທ່ານໃດທີ່ຍັງບໍ່ທັນເຄີຍເຂົ້າມາ ຂ້າພະເຈົ້າກໍຢາກຂໍຮຽກຮ້ອງເຊີນຊວນເຂົ້າມາບົວລະບັດເບິ່ງແຍງຕໍ່ໄປ ເພື່ອຮັກສາໄວ້ໃຫ້ພີ່ໃຫ້ນ້ອງ ໃຫ້ລູກໃຫ້ຫຼານເຮົາຕໍ່ໄປ. ແລ້ວກະໃນໂອກາດອັນນີ້ ຂ້າພະເຈົ້າກໍບໍ່ມີຫຍັງ ກໍມີແຕ່ວ່າຂໍຂອບອົກຂອບໃຈອີກເທື່ອໜຶ່ງ. ກໍຂໍຊັກຊວນເດີພີ່ນ້ອງເດີ ຂໍຂອບໃຈເທົ່ານັ້ນ. ໄປ ນີ້ເດ້ ນີ້ປະຕູເມດຕາເມດຕານີ້ ແຕ່ວ່າເຮົາແຕ່ກີ້ມັນເປັນ ເພິ່ນເຮັດເປັນໂຮງພິມໄດ໋ ແຕ່ກີ້ຢູ່ນີ້ນະ ເຮົາກໍພັບອອກໝົດ ແລ້ວມັນກໍກວ້າງ ເຮັດເປັນຫ້ອງຮຽນໜັງສື ເປັນປະຊຸມ ຫ້ອງຮຽນເນາະ. ເຮັດຫ້ອງປະຊຸມ ຄັນມີປະຊຸມ ຢູ່ໃນກອງມີເລື່ອງນີ້ ເຂົາກໍຊອກປະຊຸມກັນ ມາລວມກັນ. ອັນນີ້ນະຄັບ ອັນນີ້ແມ່ນ ຂອງເຮົາທາງຕົວນີ້ ເຮົາໃຊ້ເປັນບ່ອນເວລາທຸກວັນອາທິດ ເຮັດເປັນບ່ອນສອນໜັງສື ສອນໜັງສືພາສາລາວ ເພິ່ນມີພາສາຝຣັ່ງເບື້ອງໜ້າ. ໂອເຄ ເຮັດໄປ ມີຄົນມາຮຽນກໍສອນເຂົາເຈົ້າໄປ. ນັ້ນລະ ມີຜູ້ເອົາປຶ້ມເອົາຫຍັງມາໃຫ້ເດ້ ກໍມີຜູ້ເອົານັ້ນນະ ປຶ້ມພາສາລາວເຂົາມີນະ ຕົວສອງມາໄດ້ສອນກໍມາໃຫ້. ໂອເຄ ນີ້ກໍ ມີຄວາມຮ່ວມໄມ້ຮ່ວມມືຫຼາຍຄົນຢູ່ດອກ ເຂົາຈະຄ່ອຍເຮັດໄປເໝືອນກັນ. ຕົວນັ້ນເປັນເຊັດ ວ່າຊິເຮັດເປັນ ໃຫ້ນ້ອງໃຫ້ນຸ່ງມາເຜີຍແຜ່ເຂົາ ເອົາຄົນເຂົ້າວັດນຳຫັ້ນແຫຼະ. ຍັງແຕ່ຕົວນີ້ລະ dernière tranche ໄປເຮັດ ກໍເຮັດຖ້າວ່າບາງແລ້ວກໍໄດ້ເງິນພໍ ແລ້ວກໍຊິເຮັດຢູ່ ແຕ່ບໍ່ທັນ ແລ້ວສ້າງເພິ່ນບໍ່ທັນອັນນັ້ນ ເອົາອອກໄປນີ້. ໂອເຄ ເປັນອັນນີ້ສຳລັບທາງຂຶ້ນ principal ທາງຂຶ້ນທາງລົງ. ໂອເຄ ແລ້ວມັນເຂົ້າມາລົງໄປໃນກັນ. ອັນນີ້ແມ່ນທາງຂຶ້ນກຸຕິ ເປັນຄູບາອາຈານເພິ່ນພັກເຊົາຢູ່ຊັ້ນສອງກັບຊັ້ນສາມ. ໃນຊັ້ນລຸ່ມນະ ຖືວ່າເປັນບ່ອນ ເປັນວັດແຈກ ເປັນສິມ ເອົາວັດທຳມະພິໂລກ. ອັນນີ້ເຮົາຢູ່ຊັ້ນໜຶ່ງ ຍັງຮົກຍັງເຫຼືອຢູ່ ບໍ່ທັນໄດ້. ມີຫ້ອງໄຫວ້ພະ ຫ້ອງຄູບາອາຈານ ເພິ່ນບໍ່ຢູ່ ໄປໄຫວ້ພະຢູ່ລຸ່ມ ຕອນນີ້ເພິ່ນອອກຕົນຍາດໂຍມມາ. ອັນນີ້ ຕົວນີ້ແມ່ນຫ້ອງຢູໂຣຂອງສະມາຄົມ. ສະມາຄົມເຮົາເຮັດຫ້ອງຢູໂຣໜຶ່ງ ຕັ້ງແຕ່ 1998 ຄົນທີ່ມານີ້ເພິ່ນຊິເປັນຢູໂຣ. ປະຊຸມຂອງສະມາຄົມ ສະມາຄົມອຸຊູວັດທຳມະພິລົມ ກະມີຫ້ອງເລັກໆນ້ອຍໆ ເພາະວ່າເຮົາມາເຮັດວຽກເຮັດຫຍັງ ບັດເຮົາຢາກພິມໜັງສືບໍ່ ກໍເອົາເດເຕີມາພິມ ມີພິມມາ ມີຫຍັງນະ ກໍຈັ່ງຊີ້ລະ ມີບິໂຣ ມີບ່ອນພົບປະສົມປະຊຸມກັນ ມີເວລາປະຊຸມກັນ ມື້ໃດເຮົາວາງໂຄງການຫຍັງເຮັດຫຍັງ ກໍຢູ່ໃນບິໂຣຕົວນີ້ແຫຼະ. ໄດ້ເລີຍ. ເອົາ ອັນນີ້ແມ່ນຫ້ອງໄຫວ້ພະ ເປັນເລື່ອງຂອງທຳມະດາສະມາທິ ຖ້າວ່າມີພໍ່ນະ ພວກຕົນຍາດໂຍມເພິ່ນຢາກມາເຮັດເລັກໆນ້ອຍໆ ກໍມາທຳພິທີໄດ້ເດີ. ອາເມນາຊີໄວ້ໃຫ້ຄູບາອາຈານເພິ່ນພັກຜ່ອນແດ່ ຄືວ່າຄູບາເພິ່ນມາກໍຄືມື້ນີ້ເປັນມື້ບຸນກະຖິນ ໃນເວລາທີ່ເຮົາຈະຮັບປະທານອາຫານ ຄູບາອາຈານເພິ່ນກໍມາພັກຢູ່ນີ້ ເປັນຫ້ອງເປັນຫາໄປຊີ້ລະ ເພາະມີບ່ອນພັກບ່ອນສັກຫຍັງ ສົມສົມຄວນ. ປິດົກ ອັນນີ້ໄດ້ຮັບມໍລະດົກຕົກທອດມາຕັ້ງແຕ່ເພິ່ນສ້າງວັດສ້າງວາຊີວິດພຸ້ນແຫຼະ ກໍໄດ້ຮັກສາໄວ້. ແລະ ທາງລຸ່ມເຮົາກໍມີຕູ້ໜຶ່ງອີກ ພະໄຕປິດົກ ຊຶ່ງທາງພີ່ນ້ອງຊາວໄທເພິ່ນມາຖວາຍໃຫ້ແກ່ວັດ. ອັນນີ້ຂອງເກົ່າຕົວນີ້. ໂອເຄ ຂຶ້ນໄປຊັ້ນສາມ ເຊິ່ງອາຈານແດ່ເພິ່ນ ເປັນບ່ອນພັກເຊົາຄູບາອາຈານ. ຂອງທາງເທິງນີ້ກໍຢາກຄົບແດ່. ຫ້ອງຕົວນີ້ແມ່ນຫ້ອງອາຈານແດ່ ມີສອງຫ້ອງ ເພິ່ນຢູ່ຫ້ອງໃຫຍ່ ຫ້ອງໃຫຍ່ ເພິ່ນຢູ່ຫ້ອງຕົວນີ້ແມ່ນຄູບາແຫຼຢູ່ຫ້ອງສາມ. ໂອເຄ ຫ້ອງຕົວນີ້ແມ່ນສຳລັບຄູບາອາຈານເພິ່ນບໍ່ທັນໄດ້ມ້ຽນ ຄູບາອາຈານເພິ່ນມາພັກມາເຊົານຳຊົ່ວຄາວ ມັນມີສອງຕຽງ. ໂອເຄ ນັ້ນລະ ຂອງເຄື່ອງຂອງເຂົາມ້ຽນເກັບມ້ຽນ.